ຊາວໜຸ່ມໄວໜຸ່ມຈິດອາສາຈາກໂຄງການມື້ລະຖົງ One Bag a Day ແລະ ລາຍການໄວໜຸ່ມຍຸກໃໝ່ໃສ່ໃຈສິ່ງແວດລ້ອມ Youth Heart Green Action ໄດ້ສຳເລັດການຝຶກອົບຮົມການລາຍງານຂ່າວບັນຫາສີຂຽວຢູ່ທີ່ແຂວງຄຳມ່ວນ. ໃນລະຫວ່າງວັນທີ 6 ຫາ 12 ກໍລະກົດນີ້, ຕົວແທນຊາວໜຸ່ມຈິດອາສາຈາກໂຄງການມື້ລະຖົງ One Bag a Day ແລະ ລາຍການໄວໜຸ່ມຍຸກໃໝ່ໃສ່ໃຈສິ່ງແວດລ້ອມ Youth Heart Green Action ໄດ້ສຳເລັດການເຂົ້າຮ່ວມຊຸດຝຶກອົບຮົມພາຍໃຕ້ຫົວຂໍ້ ການລາຍງານຂ່າວບັນຫາສີຂຽວຢູ່ທີ່ແຂວງຄຳມ່ວນ ພາຍໃຕ້ໂຄງການແກ່ມຊິວ ທີ່ຈັດຕັ້ງປະຕິບັດໂດຍສະມາຄົມນັກຂ່າວລາວ, ອົງການແຄນານາຊາດປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງໄດ້ຮັບທຶນການສະໜັບສະໜູນຈາກສະຫະພາບເອີຣົບ. ການຝຶກອົບຮົມຄັ້ງນີ້ມຸ່ງເນັ້ນການເພີ່ມພູນຄວາມຮູ້ ແລະ ຄວາມເຂົ້າໃຈກ່ຽວກັບບັນຫາສິ່ງແວດລ້ອມ, ການປ່ຽນແປງສະພາບດິນຟ້າອາກາດ ແລະ ການພັດທະນາແບບຍືນຍົງ, ຄວບຄູ່ກັບການຍົກລະດັບທັກສະການຂຽນຂ່າວ, ການຖ່າຍພາບ, ການຜະລິດວິດີໂອ ແລະ ການນຳໃຊ້ສື່ດິຈິຕອລ ເພື່ອໃຫ້ສາມາດຖ່າຍທອດເລື່ອງລາວດ້ານສີຂຽວໄດ້ຢ່າງຖືກຕ້ອງ, ສ້າງສັນ ແລະ ເຂົ້າເຖິງປະຊາຊົນ. ນອກຈາກການຮຽນຮູ້ພາກທິດສະດີແລ້ວ, ຜູ້ເຂົ້າຮ່ວມຍັງໄດ້ລົງທັດສະນະສຶກສາ ແລະ ເກັບກຳຂໍ້ມູນຕົວຈິງຢູ່ບໍລິສັດເຂື່ອນໄຟຟ້ານ້ຳເທີນ 2 ແລະ ຊຸມຊົນອ້ອມຂ້າງ ເພື່ອສຶກສາຮູບແບບການພັດທະນາສີຂຽວ ແລະ ການບໍລິຫານສິ່ງແວດລ້ອມ ຄວບຄູ່ກັບການພັດທະນາເສດຖະກິດ. ຄະນະໄດ້ເຂົ້າຊົມຫ້ອງຄວບຄຸມການຜະລິດໄຟຟ້າ, ຮັບຟັງການນຳສະເໜີກ່ຽວກັບຂະບວນການການຜະລິດໄຟຟ້າ, ການບໍລິຫານເຂື່ອນ ແລະ ຜົນງານການຟື້ນຟູການສິ່ງແວດລ້ອມຂອງໂຄງການ. ພ້ອມກັນນັ້ນຍັງໄດ້ລົງຢ້ຽມຢາມຊຸມຊົນອ້ອມອ່າງເກັບນ້ຳ ເພື່ອຮຽນຮູ້ການສົ່ງເສີມອາຊີບ ແລະ ການພັດທະນາຊີວິດການເປັນຢູ່ຂອງປະຊາຊົນ ຜ່ານການສ້າງມູນຄ່າເພີ່ມຈາກຜະລິດຕະພັນປະມົງ, ການຜະລິດປາຍ່າງຕາກແຫ້ງ, ການດຳເນີນງານຂອງສະຫະກອນສິນເຊື່ອ, ການສົ່ງເສີມການທ່ອງທ່ຽວໂດຍຊຸມຊົນມີສ່ວນຮ່ວມ, ພ້ອມທັງການສະໜັບສະໜູນດ້ານການສຶກສາໃຫ້ແກ່ໂຮງຮຽນ ແລະ ເຍົາວະຊົນໃນພື້ນທີ່. ນອກຈາກນັ້ນຍັງໄດ້ເດີນທາງໄປສຳຜັດກັບຄວາມອຸດົມສົມບູນຂອງອຸທິຍານແຫ່ງຊາດນາກາຍນ້ຳເທີນ ເພື່ອຮຽນຮູ້ການອະນຸລັກປ່າໄມ້, ຊີວະນານາພັນ ແລະ ການບໍລິຫານຊັບພະຍາກອນທຳມະຊາດຢ່າງຍືນຍົງ, ເຊິ່ງເປັນບົດຮຽນສຳຄັນສຳລັບການນຳໄປຜະລິດເນື້ອຫາຂ່າວດ້ານສິ່ງແວດລ້ອມ. ການທັດສະນະສຶກສາຄັ້ງນີ້ໄດ້ເປີດໂອກາດໃຫ້ຊາວໜຸ່ມຈິດອາສາໄດ້ຮຽນຮູ້ຈາກສະຖານທີ່ຈິງ, ເຫັນແນວທາງການພັດທະນາທີ່ສົມດຸນລະຫວ່າງເສດຖະກິດ, ສັງຄົມ ແລະ ສິ່ງແວດລ້ອມ, ພ້ອມສາມາດນຳເອົາບົດຮຽນ ແລະ ຂໍ້ມູນທີ່ໄດ້ຮັບມາຜະລິດເປັນຂ່າວ, ວິດີໂອ ແລະ ເນື້ອຫາປະຊາສຳພັນຜ່ານໂຄງການມື້ລະຖົງ One Bag a Day ແລະ ລາຍການໄວໜຸ່ມຍຸກໃໝ່ໃສ່ໃຈສິ່ງແວດລ້ອມ Youth Heart Green Action ເພື່ອຖ່າຍທອດແນວຄິດການອະນຸລັກສິ່ງແວດລ້ອມ, ສົ່ງເສີມການຫຼຸດຜ່ອນຂີ້ເຫຍື້ອ, ຮັບມືກັບການປ່ຽນແປງສະພາບດິນຟ້າອາກາດ ແລະ ສ້າງແຮງບັນດານໃຈໃຫ້ເຍົາວະຊົນ ແລະ ປະຊາຊົນມີສ່ວນຮ່ວມໃນການຂັບເຄື່ອນສັງຄົມສີຂຽວ ແລະ ການພັດທະນາຢ່າງຍືນຍົງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ.